ໂອເຄ ພໍ່ພີ່ນ້ອງເນາະ ເປີດພາບມາກໍຢູ່ເຮືອນຢູ່ຊານຂອງບ່າວຕູນ ແລະກະນ້ອງບອງຄືເກົ່າເດີພີ່ນ້ອງເດີ. ມື້ນີ້ກະມີວຽກໜ້ອຍໜຶ່ງ ວ່າເອົາເຄື່ອງມາໃຫ້ນ້ອງບອງ ເຄື່ອງທີ່ນ້ອງບອງລືມໄວ້ໃນລົດຂອງບ່າວຕຽງພີ່ນ້ອງເນາະ. ບ່າວຕຽງກະບອກໃຫ້ບ່າວເຈັບໄປສົ່ງເຄື່ອງນ້ອງເພິ່ນແດ່ ເພາະວ່ານ້ອງເພິ່ນລືມໃນຊ່ວງທີ່ໄປຊື້ມໍເຕີໄຊໃຫ້ບ່າວຕູນ ແລ້ວກະນ້ອງບອງພີ່ນ້ອງເນາະ. ຕອນນີ້ກະບ່າວເຈັບກະຢືນຢູ່ເຮືອນບ່າວຕູນ ແລ້ວກະນ້ອງບອງພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປ ມີແຕ່ວ່າໄປຫານ້ອງບອງ ແລ້ວກະບ່າວຕູນເນາະ ແລ້ວກະມີອ້າຍວົງມານຳມື້ນີ້ພີ່ນ້ອງເອີຍ. ນັ່ງຢູ່ນຳກັນເນາະ ມີແຕ່ວ່າຊິໄປຖາມເລື່ອງລາວ ແລ້ວກະເອົາເຄື່ອງໃຫ້ ເຄື່ອງນັ້ນມັນຄືຫຍັງ ດຽວວ່າກັນພີ່ນ້ອງເນາະ. ເຄື່ອງກະສຳຄັນແດ່ແຫຼະພີ່ນ້ອງເອີຍ ສຳຄັນສຳລັບທາງທີມງານເຮົາເນາະພີ່ນ້ອງເນາະ. ໄປ ນີ້ພີ່ນ້ອງເອີຍ ເປີດພາບມາກະນີ້ແຫຼະ ກິນເຂົ້າກິນນ້ຳຄືເກົ່າ ບ່າວຕູນກັບນ້ອງບອງ ຊ່ວງນີ້ມີແຕ່ກິນກັບກິນ. ສະບາຍດີເດີ. ສະບາຍດີເດີ ສະບາຍດີພໍ່ພີ່ນ້ອງເບິດສູ່ຜູ້ສູ່ຄົນ. ທາງບ່າວເຈັບກໍມີ FC ບາງຄົນພີ່ນ້ອງເອີຍ ບາງຄົນເດ້ພີ່ນ້ອງ ບໍ່ແມ່ນຫຼາຍເດ້ ເຫັນໃນຄອມເມັນ ບ່າວເຈັບ ທຳໄມໄມ່ໄປຫາບ່າວຕູນ ແລ້ວກໍນ້ອງບອງ ເພາະວ່າດົນແລ້ວເຮົາບໍ່ໄດ້ໄປຫາ. ມື້ນີ້ກໍເລີຍມີວຽກໜ້ອຍໜຶ່ງ ແລ້ວກໍມາຫາເລີຍ ແລ້ວກໍມາຍິນດີກັບນ້ອງບອງ ແລ້ວກໍບ່າວຕູນນຳ. ບໍ່ຮູ້ວ່າມາຍິນດີເລື່ອງຫຍັງພີ່ນ້ອງເອີຍ. ມາ ມາ ອ້າຍວົງ ກິນເຂົ້າ ນ້ອງຊາຍ ກິນເຂົ້າ ຫຼານ ກິນ ມາ ມາ. ທີ່ຈິງກະອ້າຍວົງກໍໂທຫາແຕ່ເຊົ້າແລ້ວພີ່ນ້ອງເອີຍ ວ່າໄປໃສ ບ່າວເຈັບກໍຢູ່ທ່າແຕງ ຫາກໍມາແຕ່ທ່າແຕງ ກໍເມືອເຮືອນ ເມືອເຮືອນນະຊິແປງລົດ ແຕ່ວ່າກໍຢ່າລະ ມານີ້ເລີຍ. ໄປໂຮງໝໍບໍ່? ຢູ່ໂຮງໝໍ. ຕອນໂທຫາອ້າຍຢູ່ໃສລະ? ຢູ່ໂຮງໝໍ. ໂຮງໝໍຫຼືຄລີນິກ? ຄລີນິກ. ເຮັດຫຍັງຢູ່ຫັ້ນ? ໄປກວດ ໄປກວດສຸຂະພາບນີ້ແຫຼະ. ໂດຍ ໂດຍ. ຕອນມັນລໍຫຼາຍກໍເລີຍລອງກວດ ມັນລໍເພີ່ມໄວ້ ມັນວ່າ ມາກິນເຂົ້າ ພໍດີບ່າວເຈັບກໍບໍ່ໄດ້ກິນ ມາກິນອີກໄດ໋ນີ້. ມື້ອື່ນລົດໃຜວາງມື້ອື່ນ? ວ່າລົດໃຜວາງມື້ອື່ນ? ລົດໃຫຍ່ ລົດບ່າວເຈັບກໍວາງຢູ່ ແຕ່ວ່ານ້ຳມັນຫັ້ນ ບັນຫາມັນ. ກໍຊິພາ ໄປເລາະໃສ່ນ້ຳມັນເບິດມື້. ເອື້ອຍບວນໄປໂຮງໝໍ. ໃຜ? ສອງມື້ເລີຍໄປເລາະໃສ່ນ້ຳມັນ. ເອື້ອຍບວນ ປ້າບວນ. ເອື້ອຍນ້ອງບອງ ຕອນເຊົ້ານີ້ນ້ອງລົງ. ບໍ່ສະບາຍບໍ່? ໂດຍ. ໄປກວດສຸຂະພາບບໍ່? ໂດຍ. ເອົ້າ ມື້ນີ້ກໍບໍ່ມີຫຍັງຫຼາຍ ເອົາ ໄປບໍ່ໄກສ່ຳນີ້ໄດ້ຢູ່ເນາະ. ເອົາເຄື່ອງມາໃຫ້ນ້ອງບອງພີ່ນ້ອງເອີຍ ລືມແຕ່ດົນເລີຍ. ຮູ້ບໍ່ລືມຫຍັງ? ໂທລະສັບ. ໂທລະສັບ ນອນບໍ່ຫຼັບເດ້ ຄັນລືມໂທລະສັບ ນອນບໍ່ຫຼັບເລີຍ. ອ້າວ ແຕ່ວ່າມື້ ແມ່ນ ລືມຕອນທີ່ໄປຊື້ລົດໃໝ່ຫັ້ນ ຈົນລືມໂທລະສັບ. ໂອ້ຍ ໄດ້ແລ້ວລືມໂທລະສັບ ໄດ້ລົດແລ້ວລືມໂທລະສັບ. ຄວາມດີໃຈເນາະ. ໂດຍ. ຂອບໃຈຫຼາຍໆເດີ ບໍ່ໄດ້ເປີດ ບໍ່ໄດ້ອີ່ຫຍັງ ວ່າເຮົາ ລືມຢູ່ຫັ້ນເລີຍບໍ່ເລີຍ ລືມ ຢູ່ໃນລົດ. ໂອ້ ນຳລົດບ່າວເຈັບ ລົດອ້າຍຕຽງ ອ້າຍຕຽງກໍຫາບ່າວເຈັບໄປສົ່ງໃຫ້ບ່າວຕູນ ແລ້ວກໍນ້ອງບອງແດ່ ວ່ານະ. ເຮົາກໍມີກົດຄືກັນ ກົດຂອງເຮົາ ກົດເລັກໆ ຫຼືວ່າມັນບໍ່ແມ່ນກົດດອກ ມັນເປັນ ເຮົາຖືແບບນັ້ນ ເຮົາຊິບໍ່ມີວັນເບິ່ງໂທລະສັບຂອງຄົນອື່ນເດັດຂາດ ແລ້ວກໍຫ້າມໃຫ້ຄົນອື່ນນີ້ເບິ່ງໂທລະສັບເຮົາ ຫັ້ນນະ. ຂະໜາດໂທລະສັບເອື້ອຍມີຄົນໂທມາ ຫຼືວ່າແຊັດມານີ້ ຕົວຢ່າງກຳລັງຈັບນີ້ ປັດຖິ້ມເລີຍ ບໍ່ກ້າຮັບ ບໍ່ກ້າອີ່ຫຍັງຫັ້ນນະ. ຂະໜາດໂທລະສັບເອື້ອຍເດ້ ໂທລະສັບໃນຄອບຄົວກໍຍັງບໍ່ກ້າເດ້ ແຮ່ງຄືຈັ່ງຊີ້ ໂທລະສັບນ້ອງບອງນີ້ປິດເຄື່ອງໄວ້ເລີຍນະ ແບບນັ້ນ ມັນເປັນກົດຂອງເຮົາເລີຍນະ ແບບຕະຫຼອດມາເລີຍ ຊິບໍ່ເບິ່ງແລ້ວກໍບໍ່ອ່ານຫຍັງ ເລື່ອງຂໍ້ຂາດບາດຕາຍຫຍັງກໍແລ້ວແຕ່. ມັນເປັນສ່ວນບຸກຄົນເນາະ. ແມ່ນ ບໍ່ວ່າເລື່ອງຂໍ້ຂາດບາດຕາຍເຮົາກໍບໍ່ຮູ້ ເພາະວ່າເຮົາບໍ່ໄດ້ຮັບເດ້ ເຮົາບໍ່ໄດ້ເບິ່ງ ເຮົາບໍ່ຈັກ ປະມານນັ້ນ. ບາງທີກໍເຂົາ ບາງທີນ້ອງບອງບໍ່ສະດວກຮັບສາຍຄົນນັ້ນນະ ເຮົາໄປຮັບ ມັນກໍຄືວ່ານະ. ໄປກິນເຂົ້າ ມາເດ້ ພີ່ນ້ອງເອີຍ. ນະ ໄດ້ລົດລ້າງ ລອງຂີ່ແລ້ວບໍ່? ເຫັນຢູ່ໃນຄລິບ ເປັນແນ່ນອນ ເດີ ອອໂຕ້ແລ້ວເປັນ ຂີ່ໃຕ້ຂີ່ເໜືອ ອອໂຕ້ນີ້ເປັນຢູ່ ບໍ່ຊຽນບໍ່? ບໍ່ແມ່ນອອໂຕ້ ເອີຍ ມີແຫຼກ ແບບລົດອອໂຕ້ ແບບອັນນັ້ນ ແບບລົດປະຕູນຫັ້ນນະ ແບບນັ້ນບໍ່ຊຽນເນາະ ແບບນັ້ນກໍເປັນ ບໍ່ ແຕ່ບໍ່ຢາກຖະໜັດຄືແບບນີ້ ມີເລກບໍ່? ໂດຍ ອອໂຕ້ແຫຼະງ່າຍ ເວົ້າເລື່ອງລົດ ມັນບໍ່ລຶກເດ້ ເພາະວ່າເບກມັນຢູ່ເທິງເບິດເດ້ ເຮົາຊິລືມຢຽບຈັ່ງຊີ້ແຫຼະ ອ້າຍກໍຍັງລືມຢູ່ເລີຍວ່າເບກຕີນເນາະ ເຮົາລືມ ເຮົາຢຽບຈັ່ງຊີ້ແຫຼະ ເຮົາລືມເດ້ ເຮົາບໍ່ທັນດຶກ ຂະໜາດບ່າວຝົນກໍວ່າຂັບລົດໃຫຍ່ແຕ່ດົນເດ້ ບ່າວຝົນ ລາວກໍໄປຂັບອອໂຕ້ຍັງບໍ່ເປັນຄືກັນ ເກືອບຕຳເຂົາເພິ່ນວ່າ ບ່າວຝົນວ່າບໍ່ເປັນ ແມ່ນ ໄດ້ຫຍັງກິນມື້ນີ້ນ້ອງບອງ? ອັນນີ້ແມ່ນ້ອງຕຳຕອນເຊົ້ານີ້ ຕຳໝາກແຂ້ງ ສົ້ມຜັກເດ້ ສົ້ມຜັກນີ້ເນາະ ບໍ່ທັນໄດ້ ໄປຊື້ມາ ຊື້ເອົາ ແນວໃດເລື່ອງລົດລາງ ຈັກມື້ລະຢູ່ເຮືອນນີ້? ສອງມື້ ບໍ່ໄດ້ຢຸດ ບໍ່ໄດ້ພັກ ບໍ່ໄດ້ເຊົາເລີຍ ໄປເລີຍ ກະພັກ ພັກ ໂດຍ ເຫັນໜ້າບໍ່ຄົນເອົາເງິນໃຫ້ໄປຊື້ລົດຈັກ? ເຫັນໜ້າຜູ້ໃຫຍ່ແລ້ວບໍ່? ບໍ່ເຄີຍ ຍັງບໍ່ທັນເຫັນນະ ໂດຍ ຮູ້ຈັກຊື່ຢູ່ບໍ່? ແຕ່ກະທາງອາຈານຫັ້ນ ອໍ ນ້ອງບໍ່ເຄີຍເຫັນ ແຕ່ວ່າລຸງກັບປ້າ ນ້ອງກໍຮູ້ ແຕ່ວ່າລຸງກັບປ້າບໍ່ໃຫ້ເອີ່ຍຊື່ ໂດຍ ໂດຍ ພໍດີຊື້ລົດມາແລ້ວກະລຸງນັ້ນກໍໄດ້ແຊັດມາຢູ່ ວ່າເປັນຂອງຕົວເອງ ຢາກແບບເຊີໄພງານແຕ່ງຫັ້ນນະ ອໍ ເພື່ອໃຫ້ນ້ອງແບບຂີ່ສະດວກໄປຢາມພໍ່ແມ່ ດີແລ້ວ ດີ ດີແລ້ວພີ່ນ້ອງເອີຍ. ເທົ່າໃດນະ ລາຄາ ຈັກລ້ານ? 18 ລ້ານ 5 ແສນ. ຊື້ຢູ່ໃສ? ເມືອງເຮົານີ້ບໍ່? ຢູ່ເມືອງທ່າແຕງ. ໂຕລຸ້ນ 15 ລ້ານມີບໍ່? ມີ. 15 ລ້ານ 30 ປາຍລ້ານກໍມີ. ອໍ ບໍ່ເອົາລະ ລຸ້ນ 20 ປາຍລ້ານກໍມີ. ບໍ່ເອົາລະ ເປັນລຸ້ນເນາະ ເອົາລຸ້ນ 15 ຊະ ບໍ່ແພງ. ພໍໄດ້ຂີ່ ຊັ້ນນະກໍເຫຼືອເຟືອແລ້ວຂີ່. ໂອ້ຍ ຂີ່ໄກໆແຖວນີ້ເຮົານີ້ ບອກວ່າຂີ່ໄກນະ ມັນກໍຂີ່ໄດ້ ມັນກໍທົນຄືກັນ ຂຶ້ນກັບການໃຊ້ຄືກັນ. ຮັກສາມັນກໍທົນ. ຄືລົດບໍ່ເຈັບນີ້ ແລ່ນໄປຕຳນີ້ຕຳນັ້ນ ບໍ່ທົນນະ. ຂີ່ທາງແບບເຮົາບຸກຫຼາຍ ຂີ່ບໍ່ເປັນ ບໍ່ໄດ້ຮັກສາ ຕຳຂີ້ຫີນເມືອທົ່ງເມືອນາ ມັນກໍເພໄວຄືກັນ. ເອົາ ຮອດເວລາກຳນົດປ່ຽນນ້ຳມັນເຄື່ອງກໍຕ້ອງປ່ຽນເດ້ເວີຍ ຂີ່ບຸກເລີຍກໍເພຄືກັນນະ. ໃຫ້ອ້າຍເບິ່ງນະລົດນ້ອງເນາະ ວ່າມື້ໃດຕ້ອງປ່ຽນນ້ຳມັນຄອກນ້ຳມັນເຄື່ອງ. ມັນມີກຳນົດໃຫ້ປ່ຽນ ນ້ອງບໍ່ຮູ້. ຢູ່ພວງມາໄລບໍ່ ເຂົາຕິດໄວ້ຫັ້ນບໍ່? ບໍ່ ເບິ່ງຕົວເລກຫຼັກມັນແຫຼະ ຫຼັກກິໂລມັນ ເຂົາກໍວ່າປະມານຈັກກິໂລ ຈັກປ່ຽນເທື່ອໜຶ່ງ ແລ້ວກໍເວລາເຮົາໄປໃສ່ປ່ຽນປັບແລ້ວ ເຂົາເກັບວັນທີໄວ້ເດ້ ມັນຖືກຕົວນັ້ນກິໂລ ແລ້ວກໍບວກໄປອີກຈັກກິໂລ ຈັ່ງຕື່ມອີກເທື່ອໜຶ່ງເດ້. ນີ້ກັນ ບ່າວນົງໂທມາພີ່ນ້ອງເອີຍ ອາດຈະຊວນໄປແລ້ວ ແຕ່ວ່າຖ່າຍຄລິບກ່ອນພີ່ນ້ອງ ຮັບບໍ່ໄດ້ ຄັນຮັບແລ້ວມັນຊິຕັດ ບໍ່ຕໍ່ເນື່ອງ ເຮົາຖ່າຍຄລິບມັນບໍ່ຕໍ່ເນື່ອງ ເພາະວ່າເຮົາບໍ່ໄດ້ຕັດຄລິບນະ ເວລາຖ່າຍຄລິບເຮົາບໍ່ໄດ້ຕັດເດ້ ຖ້າເຮົາ ຖ້າບໍ່ເຈັບບໍ່ຜິດອີ່ຫຍັງ ມັນກໍຜິດໃນຫັ້ນເລີຍ. ມັນງ່າຍ ເຮົາບໍ່ໄດ້ຕັດຫຼາຍເທື່ອ ມີແຕ່ລົງເນາະ ສະດວກ ຖ່າຍມາແລ້ວກໍລົງ. ດີຄືກັນເລີຍນະ ງ່າຍ ບໍ່ຕ້ອງມາ ຄວາມຮູ້ສຶກແນວໃດ ໄດ້ຂອງຂວັນຈາກຜູ້ໃຫຍ່ໃຈບຸນເພິ່ນ? ຮູ້ສຶກດີໃຈ. ຕອນໄປນີ້ຮູ້ຢູ່ບໍ່ວ່າຊິໄດ້ລົດ ຕອນຂີ່ລົດໄປ? ຕອນໄປກະຕາມຄວາມຄິດນ້ອງກະຕັ້ງໃຈຊິໄປເອົາລົດແຕ່ອ້າຍບັນຊີຢູ່ຄ້າຍ. 20,000 ປາຍ. ຕອນຂີ່ລົດກະນ້ອງກະແຊັດຫາອ້າຍຢູ່ວ່າກຳລັງໄປນີ້ ແຕ່ວ່າບໍ່ຄິດວ່າບ່າວຕຽງຊິຫາໄປ. ເຂົາຫາເລີຍ? ໂດຍ. ບ່າວຕຽງສຸດຍອດແລ້ວ ມື້ວານກໍມອບເງິນໃຫ້ນ້ອງໜູ. ນ້ອງ 10 ລ້ານ. ມື້ນີ້ໃຫ້ບ່າວເມກຈັດການແລ້ວ ບ່າວເມກໂທຫາແລ້ວ ຄົນທີ່ມາເຈາະນ້ຳ ບໍ່ໄດ້ມາເຈາະ ແຕ່ວ່າບໍ່ເຈັບກໍບໍ່ທັນເດີນທາງໄປ ແຕ່ວ່າກໍນັດກັນແລ້ວວ່າຊິໄປ ບາງທີກໍຊິໄປກັບບ່າວຕູນ ບາງທີກໍຊິໄປທາງນັ້ນ ເພາະວ່າທາງນັ້ນກໍມີຢູ່ ບ່າວເມກຈັດການ ແຕ່ວ່າເຮືອນນ້ອງນ້ຳຫວານກໍບໍ່ໄປບໍ່ມານະ ເຮົາບໍ່ໄປ ເຮົາບອກ ບ່າວແຕ້ມເພິ່ນກັບແລ້ວບໍ່? ກັບ ກັບແຕ່ມື້ໃດ? ມື້ຄືນ ໂອ້ ຮອດ 12 ໂມງກາງຄືນພໍດີ ອ້າຍເພິ່ນກໍ ນ້ອງບໍ່ຮູ້ຊ້ຳ ເພາະວ່າມື້ວານນີ້ນ້ອງກັບໄອ້ຕູນຖ້າຢູ່ເຮືອນ ຄິດວ່ານ້າບ່າວເພິ່ນຊິມາ ແຕ່ວ່າບໍ່ເຫັນມາ ບໍ່ທັນ ເບິ່ງເດີ ພຸ້ນ ໄປນ້ອງແຕັດ ໄປຊື້ໂທລະສັບໄປນ້ອງແຕັດ ແລ້ວກໍໄປຫານ້ອງແຕັດ ຮູ້ຈັກບໍ່ນ້ອງແຕັດ? ນອນຢູ່ກອງເຫຼົ້າເຂົ້າ ໄດ້ໄປໄດ້ ຄືບໜ້າຮອດໃສແລ້ວ? ຊື້ໂທລະສັບໃຫ້ ແລ້ວລາວຍັງຢູ່ບ່ອນເກົ່າບໍ່? ບໍ່ ບໍ່ ຢູ່ບ່ອນໃໝ່ລະ ຍ້າຍແລ້ວບໍ່? ດີຂຶ້ນກວ່າເກົ່າບໍ່? ບໍ່ ສ່ຳເກົ່າ ມັນ ແລ້ວກໍແວ່ໄປຫານ້ອງທະວີອີກ ໄປຫານ້ອງທະວີ ໄປຫານ້ອງຫວານໃຈ ໄປຫານ້ອງໃໝ່ ເອົາເວລາໃດໄປຫານ້ອງ ເພາະວ່າມັນມືດເດ້ ນ້ອງໜູກໍມີງົບ ແລ້ວກໍໄອ້ຕຽງເພິ່ນກໍບໍ່ເຄີຍເຫັນສວນອ້າຍເພິ່ນນະ ນັບແຕ່ໄທຍັງບໍ່ເຄີຍເຫັນ ກໍເລີຍມາທາງນັ້ນ ມື້ວານນີ້ນ້ອງວ່າຊິໄປວຽກ ໄປວຽກ ໄດ້ໄປຊ່ວຍປ້ານີ້ແຫຼະ ແຕ່ວ່າໄອ້ຕູນເພິ່ນວ່າມື້ນີ້ຢ້ານບ່າວຕຽງຊິເຂົ້າມາ ກໍເລີຍຢູ່ບ້ານ. ອໍ ກິນເດ້ບໍ່? ກິນແລ້ວ ມາເດີພີ່ນ້ອງເດີ ກິນເຂົ້າ ມື້ນີ້ກໍຖາມວ່າມີວຽກກໍບໍ່ມີ ຖາມວ່າບໍ່ມີກໍມີ ເອົາໂທລະສັບມາສົ່ງນ້ອງ. ອ້າຍນີ້ກິນເຂົ້າເຊົ້າບໍ່ນີ້? ແມ່ນ ຄືກັນ ເຂົ້າເຊົ້າ ຄັນວ່າກິນເຂົ້າແຕ່ເຊົ້າກໍບໍ່ລົງປານໃດ. ກິນເຂົ້າບໍ່ແຊບເຊົ້າ ທີມງານເຮົາບໍ່ມີໃຜນະ ກິນເຂົ້າແຕ່ເຊົ້າ ແຕ່ອານົງ ບໍ່ຕູນຈະບໍ່ທັນ ອານົງຕື່ນໄວເດ້ ທີມງານເຮົາ ອານົງຕື່ນໄວສຸດລະ ແຕ່ວ່າມື້ນີ້ນີ້ບໍ່ທັນ ບໍ່ເຈັບ ບໍ່ເຈັບ ລຸກໄປອາບນ້ຳ 4 ໂມງ. ຕື່ນແຕ່ເຊົ້າ ມີວຽກ ບໍ່ ນັ້ນແຫຼະ ຄວາມເຮົາຄິດວ່າເຮົາມີວຽກນະ ໄປທາງນີ້ທາງນັ້ນ ຕື່ນມາ 4 ໂມງ ກໍຄິດວ່າ 8 ໂມງ ຕອນ 4 ໂມງ ແບບໃນຫ້ອງມັນແຈ້ງຕະຫຼອດເລີຍນະ ຄິດວ່າມັນແຈ້ງແລ້ວ ຄິດວ່າ 8 ໂມງ ເພາະວ່າເຮົາປົກກະຕິ ແລ້ວກໍບັດຊິກຽມອອກນະ ເຮົາວ່າຊິເມືອລະ ພໍດີອາບນ້ຳອາບທ່າຮຽບຮ້ອຍ ເປີດປະຕູມາ ເອົ້າ ຄືວ່າມືດ ຮູ້ສຶກວ່າ ເອົ້າ ບໍ່ມີໃຜລຸກອີຫຍັງ ບັດເຂົ້າໄປເບິ່ງໂມງ ເອົ້າ 4 ໂມງ. ອີ່ມແລ້ວບໍ່? ອີ່ມແລ້ວ. ອີ່ມ ຍັງບໍ່ທັນກິນຢູ່ວ່າອີ່ມ. ສະຫຼຸບເງິນໄດ້ເທົ່າໃດເດີ ບໍ່ຕຸນນະ ເພາະວ່າເຮົາຊື້ນຳກັນນະ. ຈອກນຳກັນເນາະ ມາພີ່ນ້ອງມາ ມາສົ່ງໂທລະສັບ ໄດ້ຄລິບນຳ ແລ້ວກໍໄດ້ກິນນຳ. ມີລົດຢູ່ ເຈົ້າມີເງິນຫຼາຍຢູ່ ແຕ່ບໍ່ມີບ່ອນຊື້ນ້ຳມັນ ໃຊ້ບໍ່ໄດ້. ເດ້ຮ້ານ ຕ້ອງອຸກຢູ່ນີ້ ໂອ້ ໄປຮ້ານເອົາ ຮ້ານນ້ອຍເອົາ ຮ້ານນ້ອຍຫັ້ນ. ພໍລະໂທຫາຍບໍ່ ພໍຮັກ ບໍ່ຕູນ ລາວຊິກັບແລ້ວເດ້ ລາວວ່າຊິກັບແລ້ວ ບໍ່ມີນ້ຳມັນ ຊິໃຫ້ຈຸລູກໄປສົ່ງນ້ຳມັນ ຍອມຄືກັນລະ ບໍ່ມີນ້ຳມັນ ເພິ່ນວ່າມີລົດ ແຕ່ບໍ່ມີລົດ. ມີລົດແຕ່ບໍ່ມີນ້ຳມັນ. ມີນ້ຳມັນ. ແມ່ນ. ບ້ານເຂົາກໍຕິດໆຄືກັນບໍ່? ບໍ່ໄດ້ ລະວັງເດີ ເດັກນ້ອຍປະຕໍ່ທາງຫຼັງເດີ. ລະວັງລະ. ຜິດປານນີ້ນີ້ ປິດດົນໄດ້ບໍ່ເຈັບ. ແມ່ນ ຢຸດກ່ອນກໍໄດ້. ວ່າກັກກັນກີເກ. ໄປວະ? ໄປໃສ? ຫາ ໄປເບິ່ງເພຈໃໝ່ ຢູ່ໃສ? ເດັກເກີດໃໝ່ມື້ວານນີ້ ແຕ່ວ່າບໍ່ສົມບູນແບບຫັ້ນນະ ບໍ່ຮູ້ວ່າ ເຮົາຕ້ອງຖາມຈຸໄອ້ຕຽງອີ່ຫຍັງ ຖ່າຍໄດ້ບໍ່? ຢ້ານປິດ ປິດເລີຍເດ້ຊ່ອງເຮົານີ້. ແລ້ວເກີດມາແບບບໍ່ມີໜັງເນາະ ເຫັນສະໝອງເລີຍ. ເຫັນເນື້ອເລີຍເນາະ ສະໝອງເລີຍ. ຍັງບໍ່ລະ? ຍັງລະ. ກໍເບື້ອງໜຶ່ງກໍພິການຂາ. ລູກຜູ້ໃດ? ລູກຄົນເຕີບເປັນຫຍັງແຫຼະ ຄົນບ້ານເຮົານີ້ແຫຼະ. ຄົນເຕີບ ກັນເຕີບ ກັນເຕີບ. ໂທຫາເມື່ອຄືນນີ້ ລູກບໍ່ສົມບູນແບບ. ລະວັງເດີ ເຈົ້າຄືກັນ ຊິແນະນຳເດີ. ເວລາຄົນຮູ້ສຶກວ່າທ້ອງແສບ ບໍ່ໃຫ້ເຮັດວຽກໜັກຫຼາຍ. ຄັນອອກກຳລັງກາຍນີ້ໄດ້ ອອກກຳລັງກາຍແບບທຳມະດາເຮົາຮູ້ນະ ເຫັນບໍ່? ອອກກຳລັງກາຍໄດ້ ແຕ່ວ່າເຮົາໄປເຮັດແບກແນວໜັກອັນນີ້ບໍ່ໃຫ້ແນະນຳເລີຍ. ຫຼືນົມກໍກິນທຳມະດາ ບໍ່ໃຫ້ກິນເກີນໄປ. ນົມບຳລຸງຫັ້ນນະ ຮ່າງກາຍຫຍັງບໍ່ໃຫ້ກິນຫຼາຍເກີນໄປ ຈັກໜ້ອຍລູກມັນຊິອ້ວນເກີນຫັ້ນນະ. ອ້ວນຢູ່ໃນທ້ອງ. ອ້ວນໃນທ້ອງ ຄືໝູ່ເຮົານີ້ ອ້ວນໃນທ້ອງ ປະມານນັ້ນ. ມີແຕ່ວ່າຮັກສາສຸຂະພາບຫັ້ນແຫຼະ ຄັນຮູ້ສຶກວ່າທ້ອງກໍບອກກັນວ່າທ້ອງແລ້ວ ດູແລສຸຂະພາບເນາະ. ຈັກໜ້ອຍຄືນີ້ແຫຼະ ບໍ່ສົມບູນແບບ ໄປນີ້ໄປນັ້ນ ບາງທີລື່ນຕົກບັນໄດ ກຶ້ງໆໆ ລູກມັນກໍສະເທືອນຢູ່ໃນ. ບໍ່ເຈັບຮູ້ເນາະ ບໍ່ເຈັບເນາະ. ຮະ? ບໍ່ເຈັບຮູ້ເນາະ. ຄິດວ່ານະ ແຕ່ເຮັດວຽກໜັກນີ້ບໍ່ໄດ້ເດ້. ແລ້ວກໍເຮັດແນວໃດກໍໄດ້ ຫ້າມຄຽດ ຫ້າມຮ້າຍ ລູກຊິບໍ່ສົນນະ ລູກຊິບໍ່ໄຫ້ ເກີດມາບໍ່ໄຫ້ ຄືພີ່ເອື້ອຍເຮົາ ຊ່ວງລາວຖືພາຍັງບໍ່ໄດ້ຄຽດ ບໍ່ໄດ້ຮ້າຍ ບໍ່ໄດ້ວ່າຫຍັງ ລູກເກີດມາກໍບໍ່ໄຫ້ ທຸກຄົນເລີຍ ບໍ່ມີດອກ ໄຫ້ອີ່ຫຍັງບໍ່ມີ. ຕື່ນເຊົ້າມານີ້ຈັບແລ້ວກໍມາໄຫວ້ອີ່ຫຍັງກໍບໍ່ໄຫ້ ນອນສະບາຍເບິດທຸກຄົນ. ເພາະວ່າເຮົາເຄີຍມີຫຼານ ຫຼານທີ່ເອົາ ໄດ້ເອົາເມຍຊ່ວງຢາເກີດໂຕນ້ອຍໆ ຕື່ນເຊົ້າມາແງ່ໄຫ້ຮ້ອງແບບແອວແມ່ນະ. ບັດພີ່ເອື້ອຍເຮົາບໍ່ມີ ບໍ່ໄຫ້ເລີຍ ງຶດຈັ່ງໃດ ຈົນເຮົາຫຍອກ ແບບໃຫຍ່ມາເຮົາຫຍອກເຂົາຈຶ່ງໄຫ້ ເຂົາບໍ່ຄ່ອຍໄດ້ໄຫ້. ງຶດຄືກັນ ລູກລາວເບິດສີ່ເບິດຫ້າຄົນ. ໄປບໍ່? ມີເວລາກໍໄປ ແຕ່ວ່າເຮົາຊ່ອຍຫຍັງບໍ່ໄດ້ດອກ ຕາມ ຊ່ອຍນົມ ຊ່ອຍ ນົມກໍກິນບໍ່ໄດ້ ຍັງນ້ອຍ ງາຫາກໍເກີດມື້ວານ. ຊື້ເພີດນະ. ຫຶ? ແພມເພີດ ແພມເພີດເອສເລີຍ ແບບ ມັນມີສະໂພກນີ້ເນາະ. ບໍ່ມີສະໝອງເລີຍ ບໍ່ມີໜັງ ເຫັນສະໝອງເລີຍ. ມາ ບໍ່ຮູ້ວ່າຖ່າຍໄດ້ຫຼືບໍ່ ປຶກສາຈຸໄອ້ຕຽງກໍສົ່ງຮູບ ສົ່ງໃຫ້ ຖ່າຍໄດ້ບໍ່ນີ້. ເຮົາບໍ່ກ້າກັບເດັກນ້ອຍ. ແຊບບໍ່? ໃຜຕຳ? ຮູ້ບໍ່ວ່າບ່າວເຈັບມັກອັນນີ້? ກິນ ນີ້ແຫຼະສິ່ງທີ່ມັກອັນດັບໜຶ່ງນະ ບໍ່ວ່າເລື່ອງຊີ້ນເດີ ຜັກແຕງ ຜັກກາດ ແລ້ວກໍນີ້ ແລ້ວກໍໝາກກັງ ໝາກເຂືອ ເບິດຈະມັກ ແຂງ ໝາກແຂງນະບໍ່? ໝາກເຂືອຍາວ ໝາກແຂງ ໝາກຫຍັງ? ໝາກແຂງ ໝາກແຂງ ພາສາລາວຄືກັນ ພາສາລາວໝາກແຂງ ພາສາອັງກິດນີ້ ໝາກ ພາສາອັງກິດ. ເຊື່ອບໍ່? ບໍ່ ບໍ່ເຊື່ອໃນໂຕຜົວເລີຍ ພາສາອັງກິດບໍ່ເຊື່ອເລີຍ. ເຖິງນ້ອງຊິບໍ່ຮູ້ພາສາອັງກິດກໍນ້ອງບໍ່ເຊື່ອ. What? What you say? ເຈົ້າເວົ້າຫຍັງລະວະ? ເຈົ້າເວົ້າຫຍັງກີ້ນີ້? Stop your mouth ເຈົ້າວ່າ. Why you don't believe me? ລອງຄິດດົນນະໄດ້ນີ້ ລາວກໍເວົ້າອອກມາ. ບໍ່ໄດ້ຄິດ ມັນຢູ່ໃນສະໝອງ. ບໍ່ຄິດຈັ່ງໃດ ເວົ້າແລ້ວກໍເບິ່ງ ແລ້ວກໍເບິ່ງແລ້ວຈຶ່ງເວົ້າອີກ. ຮູ້ຢູ່ບໍ່ເວົ້າມື້ກີ້ນີ້? ບໍ່ ບໍ່ໄດ້ຮຽນພາສາອັງກິດເດ້. ບໍ່ຮູ້ແຕ່ບໍ່ເຊື່ອອີກ. ໂດຍ. ບ່າວຕູນນີ້ເກັ່ງເລີຍພາສາອັງກິດ ເວົ້ານຳຝຣັ່ງ ແບບຄົນໃບ້ເລີຍນະ ບໍ່ຮູ້ອີ່ຫຍັງ. ເວົ້ານຳຝຣັ່ງນີ້ ຕອນຂີ່ລົດເວົ້າໄດ້ ຝຣັ່ງບໍ່ໄດ້ຍິນ ແຕ່ວ່າຕອນເຊິ່ງໜ້າບໍ່ກ້າ. ແຕ່ກ່ອນເຮົາມັກທັກທາຍຄືກັນຝຣັ່ງ ແບບ What is your name? Where you go? ແລ້ວກໍ Where you come from? ບັດເທົ່ານັ້ນ ບັດເຂົາຕອບ ບໍ່ຮູ້ ແຕ່ວ່າເຮົາມີໜ້າທີ່ຖາມຫັ້ນນະ ເບິດສ່ຳນັ້ນ. ຂີ່ລົດຄືບ່າວຕູນເວົ້າ ກະ ຂີ່ What is your name? ຕອນຂີ່ລົດນະ ສຽງມັນກະທົບເດ້ກັບສຽງລົມສຽງຫຍັງ. ເວລາເຮົາເວົ້າສຽງມັນຈະເຂົ້າ ສຳນຽງເຂົ້າ. ແຕ່ເວົ້າເລື່ອງພາສາອັງກິດທີ່ຮູ້ສະເພາະລາວໃຕ້ ອ້າຍວົງ ນະ ອ້າຍວົງ ຄືກັນ ຢູທູບລາວໃຕ້ນີ້ ອ້າຍວົງລະຢືນໜຶ່ງ. ອ້າຍວົງເວົ້າພາສາອັງກິດໄດ້. ບ່າວເມກກໍວ່າໄດ້ ບໍ່ທຽບອ້າຍວົງເດີ. ບໍ່ຮູ້ວ່າໄດ້ຫຼືບໍ່ໄດ້ ແຕ່ວ່າຕາມທີ່ບ່າວຕູນເຫັນເດ້ ແມ່ນອ້າຍວົງໄດ້. ແມ່ນໄປຢູ່ບ້ານ ຕ້ອງເຮົາໄປນະ ບ້ານອີ່ຫຍັງ ພຸງ ກໍພຸງໃຕ້ ວົງສະປິກເລີຍເນາະ. ສະປິກເນາະ. ຢູ່ບໍ່ໄດ້ ລືມໝົດແລ້ວຄືກັນ ລືມບໍ່ໄດ້ຢູ່. You many speak English? ອ້າຍວົງຮຽນບໍ່ພາສາອັງກິດນີ້? ຮຽນ ຮຽນ ຮຽນສະເພາະບໍ່? ຮຽນສະເພາະ. ອໍ ເຈົ້າ ຮຽນສະເພາະ ມັນກໍໂອເຄແລ້ວເລີຍ. ວ່າບ່າວຕູນຄືໄດ້ຊັ້ນ ບ່າວຕູນເວົ້າມື້ໜຶ່ງກໍຖືກຢູ່ ໃນແຕ່ສະໄໝຮຽນມັດທະຍົມພຸ້ນບໍ່? ແມ່ນ. ໂອ້ ເກັ່ງເຕີບໄດ໋ຊັ້ນ. ບໍ່ ສະໄໝມັດທະຍົມນີ້ ເວົ້າແນວໃດ? ຢືນໜຶ່ງເດ້ ຕອນມັດທະຍົມ ຢືນໜຶ່ງໃນຫ້ອງ ອີ່ຫຼີ ພາສາອັງກິດກັບພາສາຝຣັ່ງ. ຈະຢືນໜຶ່ງບໍ່? ຈະເວົ້າຫຍັງ? ຢືນໜຶ່ງໃນຫ້ອງ. ເອົາ ຜູ້ໃດກໍມານະ ເຊື່ອລາວວ່າລາວບໍ່ເປັນ ຜູ້ໃດກໍມາຖາມຫັ້ນນະ. ນັ້ນນະ ສະເພາະຢູ່ຫ້ອງເດີນີ້ ຄວາມໝາຍລາວ ຢືນໜຶ່ງ ແລ້ວກໍເວົ້າຖືກ. ແລ້ວກໍເຮົາຮຽນ ມ.2 ເຮົາສາມາດສອນ ມ.1 ແລ້ວກໍສອນ ມ.3. ສອນນີ້ບໍ່ໄດ້ສອນ ເພາະວ່າເຮົາສອນແບບຄົນໃດທີ່ບໍ່ເຂົ້າໃຈ verb to be, verb to do, verb to have ເຮົາໄດ້ແຕ່ຕອນນັ້ນ ຄຳສັບຍັງບໍ່ໄດ້. ຜູ້ໃດວ່າເຂົ້າໃຈຕົວນັ້ນອອກມາຖາມເຮົາ ພວກ ມ.3 ຫຍັງເຮົາກໍສອນ ເພາະວ່າເຮົາເຂົ້າໃຈເດ້. ນັບແຕ່ນັ້ນມາ ພໍດີໄປເສັງໄດ້ ມີໃບ ຕອນນີ້ມີໃບຢັ້ງຢືນຢູ່ ເຮົາໄດ້ອັນດັບໜຶ່ງ ເຮົາໄປເສັງ. ອໍ ສະແດງວ່າສະໄໝຮຽນບ່າວຕູນກໍ ມ.2 ປີ ມ.2 ກໍພໍໄດ້ຢູ່ ແບບວ່າ ຄົນນີ້ມັນຕ້ອງດື້ເວົ້າແນ່ເນາະ. ດຽວນີ້ລືມແລ້ວ ດຽວນີ້ເດ້ ລືມ ລືມ. ສະໄໝຮຽນ ມ.ປາຍນີ້ ແຕ່ວ່າຍັງ ພູດຄຸຍໄດ້ ເພາະວ່າມັນຍັງໃໝ່ໆເນາະ. ແມ່ນ. ມັນຍັງຮ້ອນຢູ່. ແມ່ນ. ມັນເຢັນເດ້ ຄືແບບຄວາມກະຕືລືລົ້ນເຮົາມີນະ ແບບເຫັນຝຣັ່ງແລ້ວຍ່າງໄປຫາເລີຍ ຖາມເລີຍ ເວົ້າເລີຍ. ອາໄສຄວາມຂີ້ດື້ນຳ. ແມ່ນ ເນາະ ຢາກເວົ້າ ຢາກເວົ້າ ຢາກລອງເບິ່ງ. ເຈົ້າ ມ.ປາຍບໍ່? ໄປແລ້ວບ່າວຕູນ. ເອົາຕັ້ງໃຈຕອນ ຄູພາສາອັງກິດສອນຢູ່ ມສ ຕາແຕງ ໃຜລະ ຊື່ເພິ່ນ ອາຈານ ອາຈານປະຢັດ. ຮຽນນຳອາຈານປະຢັດເນາະ. ວ່າແຕ່ຫຼາຍຄົນສອນພາສາອັງກິດ. ມັນມີຫຼາຍຄົນຢູ່ ແຕ່ວ່າ ມ.ປາຍນີ້ ອາຈານປະຢັດ. ມ.ຕົ້ນກໍຄູຕ່າງອີກເນາະ. ມັນເປັນຄູຕ່າງ. ຝຣັ່ງອາຈານຈັງ. ຝຣັ່ງກໍບໍ່ຄ່ອຍໄດ້ຢູ່ບໍ່ ພາສາຝຣັ່ງ. ເອົາໂຊເບິ່ງ ແຕ່ຮຽນມາຈື່ຄຳສັບນີ້ແຕ່ຮຽນ. Bonjour. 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 ແຕ່ bonjour ບ່າວຕູນວ່າ ລືມໝົດລະ. ອ້າວ ບໍ່ເຈັບ ຊິມີປະໂຫຍດຫຍັງ ພາສາຝຣັ່ງເດັດໆ. ບໍ່ໄດ້ຮຽນພາສາຝຣັ່ງ. ບໍ່ໄດ້ຮຽນເນາະ. ແບບນ້ອງແບບກາຍໄປກາຍມານະ. ເວລາຕອນເຂົາຊິສອນຫ້ອງ ມ.1 ອີ່ຫຍັງ ເຮົາກາຍແລ້ວ. ບັດເຂົາ ຕອນເຂົາສອນ ມ.1 ນີ້ ເຮົາໄປຮຽນ ມ.4 ແລ້ວ ເຂົາຫາກໍສອນນະ. ຫຼັກສູດບໍ່ທັນເຂົ້າບໍ່? ພໍດີບັດເຂົາມາໄປສອນຢູ່ຫັ້ນ ເຮົາກໍກາຍກັບໄປກັບມານະ. ຊ່ວງເຂົາກໍສອນ ມ.5 ມ.6 ເຮົາຮຽນບໍ່ຮອດອີກ. ບັດເຮົາຮອດຍາມໃດແບບບໍ່ຖືກເລີຍ ບໍ່ຖືກເລີຍນະ. ແບບນັ້ນ. ມັນກໍບໍ່ຫຼາຍຊົ່ວໂມງເນາະ ທິດໜຶ່ງເນາະ. ນະ ເພາະວ່າຄັນມັນຮຽນນ້ອຍວ່າຊັ້ນຊະ ເພິ່ນເອີ້ນວ່າເປັນວິຊາເສີມ. ພາສາຫວຽດນີ້ຮຽນ ພາສາຫວຽດ ທິດລະຊົ່ວໂມງ 2 ຊົ່ວໂມງ ມັນກໍຍາກເລີຍຊິໄດ້ວ່າຊັ້ນຊະ. ມັນຕ້ອງຮຽນຫຼາຍກວ່ານັ້ນ. ພາສາຫວຽດຖາມໂລດ. ພາສາຫວຽດບໍ່ເຈັບວ່າ ເອົາ Con cá. Con cá. Con cá ບໍ່ຕົວນັ້ນ. ຢູ່ໃສ? ແມ່ນ. ໄກ່ໃນ con cá. ຕົວ con chó. Con chó. ເລີ່ມຊິບໍ່ຢາກເຊື່ອເດີ. ແມ່ນບໍ່? Con chó ເຊື່ອນີ້ ນາງພາສາອັງກິດບໍ່? ນະ ແມ່ນ ໝາ con chó. ໝາ. ພາສາອັງກິດ ແມ່ນບໍ່ ພາສາຫວຽດ ກອນຈໍ ບໍ່ແມ່ນຕິ ອັງກິດກໍແມ່ນ ອໍ ດັອກ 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 ລືມ ເລີ່ມຊິບໍ່ເຊື່ອແລ້ວນີ້ ເຂົາວ່າ ກອນຈໍ ເສື້ອກອນໂຮ ໝົດຫາຍບ້າບົນ ນ້ຳເສົາໃບຕາມກິນເມື່ອຍ ເອົາ ເຂົາຖາມວ່າ ດີໂມ ເຂົາວ່າມາແຕ່ໃສ ເຮົາກໍວ່າ ດີເຈີຍ ມາແຕ່ດິນ ດີເຈີຍ ແອມເດ້ ແອມນ້ອງ ນ້ອງສາວ ອ້າຍ ອ້າຍຍິວແອມ ກໍອ້າຍຮັກນ້ອງ ເປັນແລ້ວບໍ່ເຈັບເດີ ອ້າວ ເປັນ ເພາະວ່າ ດີເຈີຍ ດີເຈີຍ ດີຄົນກາຍເດ້ ດີເຈີຍ ໄປບໍ່ຕິ ໄປ ໄປ ດີຄົນກາຍໄປຫຼິ້ນນຳຜູ້ສາວ ຄົນກາຍແດບລຳ ກິນເຂົ້າເດ້ ອັນເກີມ ຖືກບໍ່? ເປັນຄືກັນເນາະ ເປັນນັ້ນແຫຼະຈຶ່ງວ່າຖືກ ນ້ອງບອງເກັ່ງ ເອົາດື່ມນ້ຳນີ້ ບໍ່ຮູ້ ນີ້ໆ ຢາສູບນີ້ ທວກ ເກາະທວກເດ້ ບໍ່ມີເງິນເກາະຕີນຍ່ຽວ ກົງເກາະເດ້ ເກາະຕີນຍ່ຽວ. ໃຈເອົາ ເປັນແລ້ວກໍເຈັບແລ້ວ ເອົາ ປະມານນີ້ ພີ່ນ້ອງ ພໍແລ້ວ ອາຍ ໄດ້ ບັດນີ້ໄດ້ແລ້ວ ບັດນີ້ ມີແຕ່ ຄັນມື້ໃດບໍ່ມີນ້ຳມັນເດີ ຊິບອກໃຫ້ ເອົານ້ຳໃສ່ໂລດ ນ້ຳຫຍັງ? ນ້ຳສະອາດນີ້ແຫຼະ ຮັບຮອງ ໂອເຄ ເດີ ຖ່າຍຮູບເດີ ເດີ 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 ໜຶ່ງ ສອງ ຈະນັ້ນວ່າບໍ່ຫຼໍ່ອີກ ບໍ່ຕູນ. ໄປທາງໃດມື້ນີ້? ໄປໃສກໍໄດ້ ໄປໜອງໄມ້ກໍໄດ້ ຄັນຈະເຕີມນ້ຳມັນ. ເພາະວ່ານ້ອງບອງເພິ່ນກໍໄດ້ຮັບງົບນ້ອງສຸລັດດົນແລ້ວ. ກໍໄປວົງນີ້ສີ່ຄົນພໍດີແຫຼະ. ຂີ່ລົດຈັກໄປເລີຍແຫຼະ. ບໍ່ນະ ລົດໃຫຍ່ນະ ອອກຄົນລະ 50 ພັນນີ້. ມັນມີຊິບໍ່ນະ? ໂອ້ ນ້ຳມັນແທ້ນີ້ບໍ່? ແໝ ນ້ຳມັນນຳເຈ້ປານມີບໍ່? ມີ. ມີຢູ່ດອກ ນ້ຳມັນຊິປຸກເອົາ. ອອກຄົນລະ 50 ພັນ. ນ້ຳມັນເຈ້ປານ ຄັນວ່າເຕັມນີ້ແມ່ນ 80 ພັນ ນ້ອງຖາມດີດານີ້. ອັນນີ້ຊື້ເລີຍ. ເຈົ້າ 160,000 ອັນນີ້ 80 ເບົາເຈັບ 80 ພວກເຈົ້າສອງຄົນເດ້. ຢູ່ອັນນັ້ນທ່າແຕງຫັ້ນ ຈະມີບໍ່? 100,000. ບໍ່ແມ່ນວ່າບໍ່ຮັກກັນເດ້ພີ່ນ້ອງເອີຍ ຫານກັນແຫຼະຖືກສຸດເລີຍ. ແມ່ນ ອີ່ຫຼີ ບໍ່ແມ່ນວ່າ ໂອ້ ໝູ່ເພື່ອນກໍຍັງວ່າໄປຫານກັນ ໂອ້ ມັນກໍຫານໄດ້ ຄັນເທື່ອ ຄັນວ່າຊ່ວງນີ້ເດ້ ແມ່ນ ຊ່ວງກ່ອນນະບໍ່ເວົ້າ ຜູ້ໃດກໍໄດ້ຫັ້ນນະ ຊ່ວງນີ້ຄືຮູ້ບໍ່ ເຮົາບໍ່ໄດ້ຊື້ໃນປ້ຳເດ້. ແມ່ນບໍ່ ໄອ້ບົງ? ນ້ຳມັນໃນປ້ຳບໍ່ມີ ແມ່ນແລ້ວ ຊ່ອຍກັນພີ່ນ້ອງ. ເຮົາບໍ່ໄດ້ຊື້ໃນປ້ຳ ມັນແພງນະ ມັນກະ ບໍ່ ວົງໄປລັດຄິວ ໄປລໍຄິວເປັນມື້ກໍບໍ່ໄດ້ນ້ຳມັນ. ບໍ່ໄດ້ເນາະ. ແມ່ນ ໄປແຕ່ເຊົ້າຈົນຄ່ຳ ບໍ່ມີນ້ຳມັນຂາຍ. ໂອ້ຍ ຊິເສຍຈັ່ງໃດ ລົດກໍຈອດເຈິງເຄິງຢູ່ຫັ້ນ. ໄປກຽມ ບໍ່ຕູນ ໄປກຽມ ເດີນທາງ ໄປວົງ. ເຂົາບໍ່ຖ່າຍແລ້ວໄກ່ເຈົ້າບໍ່ຕູນນະ. ລາບຈື່ແລ້ວ ລາບແລ້ວເດີ ບໍ່ຢາກເຈີດອກຄວາມຜິດຫວັງ ລາບແລ້ວເດີ ໄປນະ ອັດເພງ ຖ້ານ້ຳມັນມາກ່ອນ. ໂດຍ ເອົາລອງບໍ່? ເອົາໃໝ່. ຕໍ່ເຮີ້ຍ ຕໍ່ເຮີ້ຍ. ບໍ່ອາຍ ບໍ່ ລັດຢູ່ ອາຍກັນເນາະ ນ້ອງກໍ ນ້ອງກໍ ກັນ ກັນ ສຽງຕູ້ບັດໃຈ ເອົາທ່ອນໜຶ່ງຊະ. ບໍ່ໄດ້ນະ ບໍ່ເຈັບ ມັນຊິເປໄປອາຍເຂົາ. ບໍ່ເປັນຫຍັງ ບໍ່ເປັນຫຍັງນະ ເອີຍ ນັກຮ້ອງແຕ່ວ່າອາຍ. ບໍ່ ຢູ່ເຮືອນເຂົາມັກຟັງຢູ່ເດ້ ເພງພວກອ້າຍເດ້. ມື້ວານນີ້ກໍຍັງເປີດຟັງ. ໃຜເປີດ? ເພງສຽງແຄນ. ໄດ້ເທົ່າໃດ? ສຽງແຄນຈັກແມ່ນສັ່ນ ຈັກວິວລະ? ບໍ່ແມ່ນແຫຼະ. ເປົ່າແຄນອີ່ຫຍັງລະ? ບໍ່ຈື່ລະ ຊື່ເພງ. ໂອ້ ໄດ້ລົດໃໝ່ຕົວນີ້. ເປົ່າແຄນກອມນາງບໍ່? ບໍ່ແມ່ນ ເປົ່າແຄນແບບທ້າຜູ້ສາວນະ. ເປົ່າແຄນຄອຍນາງ. ເອີ ນັ້ນແຫຼະ. ໂອ້ຍ ຂະໜາດເພງດັງແລ້ວຫັ້ນຍັງຈື່ຊື່ເພງບໍ່ໄດ້. ຊື່ເພງບໍ່ໄດ້ນະ. ຮູ້ສຶກວ່າເວລາເຮົາຖ່າຍຄລິບແລ້ວເວົ້າ ຮູ້ສຶກວ່າບໍ່ດູດີນະ ບໍ່ຄັກ. ບັດໄປເບິ່ງໄອລີຖ່າຍຄລິບ ແລ້ວກະໄອ້ຕຽງແດ່ ຫົວຍາມໃດຮູ້ສຶກວ່າເຮົາຜູ້ເບິ່ງມີຄວາມສຸກຍາມນັ້ນ. ກໍມີຫົວມີຫຍັງແດ່. ເປັນຈັ່ງໃດບໍ່ຝົນຊ່ວງນີ້? ບໍ່ຝົນບໍ່? ພາລະກິດຫຼາຍຄືກັນນະ ບໍ່ຝົນກໍໄດ້. ໂອ້ ຂຸດຂຸມກາເຟ. ບຸກວຽກຍັງໄງ. ເຫັນຢູ່ລະພະຍາມມັນ ນ້ອງດື່ມບໍ່? ນ້ອງດື່ມ. ບໍ່ຕູນບໍ່ໄດ້ໄປຢາມບໍ່? ຮະ? ໄປຢາມບໍ່? ບໍ່ມີວຽກກັບນ້ອງດື່ມ ບໍ່ຮູ້ຊິໄປຢາມ. ອໍ ໜຶ່ງແບບເຄີຍຊ່ອຍເຫຼືອນະນ້ອງນຸ່ງ. ບໍ່ ບໍ່ມີເວລາ. ບໍ່ມີເວລາ. ແມ່ນ. ໄປບໍ່? ຮະ? ໄປຫານ້ອງສາລີ ນ້ອງຮານຫຍັງ? ໄປ ໄປຫານ້ອງສາລີ ນ້ອງຮານ ນ້ອງຊິມ. ມື້ນີ້ໄປໃສ? ມື້ນີ້ໄປໃສ? ອ້າຍຄົນຫຼໍ່. ຖ້າມີເວລາກໍຢາກໄປຫາ ໄປຢ້ຽມໄປຢາມຢູ່ນ້ອງນຸ່ງ ບໍ່ແຕ່ນ້ອງຊິມ ນ້ອງເດີມ ນ້ອງສາລີ ນ້ອງຮານຈັ່ງຊີ້ ກໍໄປຖາມຫຼັງຈາກໄດ້ເຮືອນໄດ້ຊານເປັນແນວໃດຊີວິດ. ແມ່ນ. ແຕ່ວ່າເຮົາກໍໄປທາງອື່ນຫຼາຍກວ່າ. ແຕ່ວ່າດົນໆພຸ້ນແຫຼະ ຄືອ້າຍຕຽງລາວເວົ້າ ດົນໆເທື່ອໜຶ່ງ ຖ້າເຮົາບໍ່ມີໝ່ອງໄປແລ້ວນະ ຕົວຢ່າງເຮົາແບບເຄຍວຽກງານແລ້ວເບິດຫັ້ນນະ. ແມ່ນ ຄັນບໍ່ມີວຽກແທ້ໆ ເຮົາທັນກໍໄປບາດນີ້. ແມ່ນ ແລ້ວກໍຈະນະແວ່ທົ່ງຫວາຍເລີຍ ແວ່ເລີຍນ້ອງສາລີ ຄັນທັນ. ເຮົາກໍຕ້ອງໄປທາງທ່າແຕງກ່ອນ ໄປຫາຊື້ຂອງຝາກຂອງຕ້ອນໃຫ້ນ້ອງ ເພາະວ່າເຮົາມີງົບເດ້. ນ້ອງສາລີ ບໍ່ ງົບນ້ອງໂມກັບນ້ອງເຂັມພອນ ໄປທາງທ່າແຕງເລີຍ ໄປເອົາເງິນ. ເອີ ໄປ ໄປ ພໍ່ພີ່ນ້ອງ ກໍບໍ່ມີຫຍັງຫຼາຍ ແຕ່ກຽມເດີນທາງພີ່ນ້ອງເອີຍ ເດີນທາງໄປ ທາງບ່າວນົງກໍບອກໃຫ້ທາງນ້ອງໜູ ແຕ່ວ່າເນື່ອງຈາກນ້ຳມັນລົດບໍ່ມີ ບໍ່ມີຂາຍວ່າຊັ້ນຊະ. ນົງລາວໄປແຕ່ເຊົ້າ ໄປຫານ້ຳມັນບໍ່ໄດ້ ບ່າວນົງນີ້ກໍໄດ້ ຈັກຊິເຮັດແນວໃດລະ ນ້ຳມັນນີ້ກໍໄດ້ ມີລົດກໍສ່ຳບໍ່ມີລົດພີ່ນ້ອງເອີຍ ຊິຍ່າງກໍບໍ່ໄດ້. ໄປ ມີແຕ່ວ່າບໍ່ເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ ແລ້ວກໍເບິ່ງຄລິບຕະຫຼອດມາ ແລ້ວກໍຄອຍຕັກເຕືອນສັ່ງສອນໂດຍມາຕະຫຼອດ. ອັນໃດທີ່ບໍ່ເຈັບເຮັດຜິດກໍສາມາດຕິຊົມໄດ້. ໂອເຄ ພໍ່ພີ່ນ້ອງ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານ. ຈັ່ງໃດກໍຂໍໃຫ້ພໍ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ໄປທີ່ໃດກໍຂໍໃຫ້ປອດໄພເບິດສູ່ຄູ່ສູ່ຄົນເດີ ພ້ອມຄອບພ້ອມຄົວເດີ ສາທຸ. ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ ເດີນທາງກ່ອນພີ່ນ້ອງເອີຍ. ທາງບ່າວຕູນກໍຖ້າບ່າວເຈັບນີ້ແຫຼະ ເພາະວ່າບ່າວເຈັບຖ່າຍຄລິບນະພີ່ນ້ອງເນາະ. ເຈີກັນ ໄປ ໄອ້ວົງ.